ໂດຍ ເອົາເນາະ ອັນນີ້ກະເຕັມແລ້ວ ເຕັມແລ້ວ ພີ່ນ້ອງເອີຍ ເຕັມແລ້ວສົງໄສ. ພຸ້ນນະ ໂອ້ ໂຕໝູກິນຫຼາຍ ທ້ອງຈົນຊິແຕກແມ່. ເຮົາຖາມວ່າແບ່ງໃຫ້ແມ່ຕູ້ເທົ່າໃດນາງ? 100,000. ປະຕູໄດ້ສະ 100,000. ເຮົາວ່າ ປາ ພຸ້ນນະ ຕັ້ງບໍ່ເປັນຕາລ້ຽງອີ່ຫຼີໄດ໋ນີ້ໄດ໋ ບໍ່ເປັນຕາລ້ຽງໄວ້ ປ່ອຍໃຫ້ໄປນອນຂ້າງທາງພຸ້ນນະແມ່ ໄປ ເຮົາວ່າໄປ. ເຈັດ ແປດ ດີໃຈລູກເອີຍ. ໂດຍ ໃຫ້ລູກຫຼານເຮົາ ເນາະ. ເຕັມເລີຍນີ້ ເອົາ ໝູໃຫຍ່ໆ ຊັ້ນວ່າ. ໂອ້ ທຸບບາດໜຶ່ງນີ້ ສ້າງເຮືອນໄດ້ເປັນຫຼັງພຸ້ນໄດ໋ ຄັນໝູໃຫຍ່ປານນັ້ນນະ. ອັນນີ້ນະ 8 ລ້ານນີ້ ລຸງຊິຊື້ບໍ່ 8 ລ້ານ? 8 ລ້ານ 8 ລ້ານ ລຸງບໍ່ຊື້ 8 ລ້ານ ຊື້ມັນບໍ່ໄດ້ກຳໄລ. ມີແຕ່ 5 ລ້ານເນາະ. ປະມານ 7 ລ້ານໄປ ລຸງຊື້ຢູ່ 7 ລ້ານ. ຊື້ຂອງຫຼານຊະ. ບໍ່ແລ້ວ ໂຕນີ້ຍັງເຫຼືອຢູ່ ບໍ່ກ້າຊື້ 7 ລ້ານກໍບໍ່ກ້າຊື້. ຂອງຂ້ອຍນີ້ຊື້ 7 ລ້ານ. ເຈົ້າຊື້ 7 ລ້ານບໍ່? ຈະຊື້ 7 ລ້ານ ຂ້ອຍໃຫ້ເຈົ້າ ແຕ່ວ່າໃນກະ ລຸງບໍ່ກ້າຊື້ຂອງເຈົ້າ ເພາະວ່າມັນຍັງບໍ່ຮອດ 7 ລ້ານ. ລຸງຊື້ຂອງຫຼານຊະ ຂອງຫຼານໃນກະປຸກມີແຕ່ລ້ານດຽວ. ເຈົ້າຊິຂາຍເທົ່າໃດອະ? 5 ລ້ານ. ບໍ່ນະ ຂອງຄົນອື່ນ. ຢ່າຖ່າຍຮູບ. ສະບາຍດີ ສະບາຍດີ. ໜາວບໍ່? ບໍ່ໄດ້ໜາວ. ບໍ່ ເອີ ເຈົ້ານະບໍ່ໜາວ ລ້ຽງແນ່ໜາວ ລາວບໍ່ໄດ້ເງິນນຳເຂົາ. ໜາວ ໜາວເນາະ ນ້ອງເນາະ. ລາວອຸ່ນ ລາວມີ ລາວອຸ່ນແຫຼະ ລາວໄດ້ເງິນ ເງິນພໍ. ລຸງລືກໍມີ. ໃຜ? ນ້ອງລ້ຽງກໍໄດ້ບໍ່ນະ? ອໍ 2 ລ້ານນຳ. ເອີ ໄດ້ເທົ່າໃດນະລູກ? 2 ລ້ານບໍ່? 2 ລ້ານ ແຕ່ມັນກໍບໍ່ຄຸ້ມຄ່າ. ບໍ່ຄຸ້ມຄ່າ. ເຈົ້າໄປລົງທຶນແນວໃດບໍ່ຄຸ້ມຄ່າ? ເຈົ້າໄປລົງທຶນຫຍັງລູກ ຖາມ ຊື້ເຂົ້າກິນໝົດແລ້ວ. ເອີ ມັນບໍ່ຄຸ້ມຄ່າເນາະ. ບໍ່ຊ່າງບໍ່ຄຸ້ມຄ່າ ຕົວເອງບໍ່ໄດ້ລົງທຶນໄປສ້າງ. ນ້ອງນີ້ ລ້ານນີ້ແຫຼະບໍ່ໄດ້ຄຸ້ມຄ່າເນາະ. ເອົ້າ ບໍ່ໄດ້ຄຸ້ມຄ່າ ໄດ້ເງິນມາ 5 ລ້ານຊະ. ເອົາໂຊເລກັນເດີພີ່ນ້ອງເອີຍ ແບບນັ່ງໂຊເລກັນຢູ່ເນາະ ຢ່າເນາະ. ຜູ້ໜຶ່ງວ່າຄຸ້ມ ຜູ້ໜຶ່ງວ່າບໍ່ຄຸ້ມ ຜູ້ໜຶ່ງວ່າຜູ້ໜຶ່ງໄດ້ໜ້ອຍ ຜູ້ໜຶ່ງວ່າຜູ້ໜຶ່ງໄດ້ຫຼາຍຢູ່ ອີ່ຫຍັງວະ ບໍ່ເຂົ້າໃຈເດ້. ເສຍໃຈ ເດີ. ໂດຍ ໂດຍ ບໍ່ເປັນຫຍັງ ຍ່າ ເຮົານັ່ງໄດ້ ນັ່ງໄດ້ ຍ່າ ນັ່ງໂລດ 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 ນັ່ງໂລດແມ່ ນັ່ງໂລດ ເອົາ ເອົາ ບໍ່ຕ້ອງເກງໃຈ ເຮົານັ່ງໂລດ ນັ່ງໂລດ. ໂດຍ ເອົາ ສະບາຍດີເດີແມ່ເດີ. ໂດຍ ໂດຍ ແມ່ບໍ່ເສຍໃຈບໍ່? ບໍ່ ບໍ່ເສຍໃຈ. ເອົາ ມີແຕ່ມາແຕ່ລະເທື່ອມອບໄປໃຫ້ແຕ່ລູກແຕ່ຫຼານ. ດີໃຈໃຫ້ລູກໃຫ້ຫຼານ. ແມ່ດີໃຈເນາະ ໃຫ້ລູກໃຫ້ຫຼານດີໃຈເນາະ. ໂດຍ. ເຫັນວ່ານ້ອຍໃຈເນາະ. ບໍ່. ໂດຍ ບໍ່ໄດ້ນ້ອຍໃຈບໍ່? ບໍ່ ບໍ່ນ້ອຍໃຈ. ແທ້ໄດ໋ແມ່ເອີຍ. ແທ້ ແທ້ເນາະ. ແທ້. ດີໃຈນຳລູກນຳຫຼານເນາະ. ໂດຍ ເວົ້າງ່າຍໆ ຜູ້ເຖົ້ານີ້ ໂອ້ຍ ວ່າແຕ່ລູກຫຼານໄດ້ພີ່ນ້ອງເອີຍ ເນາະນາງເນາະ. ໂອ້ ຍິ້ມນີ້ແຂ້ວແຫ້ງໝົດແລ້ວນີ້ນະ ຍິ້ມເປີ້ຍໆຢູ່. ຍັງຂາດຜູ້ໜຶ່ງບໍ່ເຫັນເລີຍ ຈັກຜູ້ໜຶ່ງຈັກຢູ່ໃສ? ຜູ້ໃດເນາະ? ໃຈດີຢູ່ໃສລູກຫຼ້າ? ພຸ້ນ ເກັບເງິນເກັບເງິນ. ປາດໂທ້ ເບື້ອງຫຼັງເພິ່ນພີ່ນ້ອງເອີຍ ບໍ່ທຳມະດາ. ປາດ ຕົບກັບ ເອົາກະປຸກເງິນໃສ່ລຸງອີກ. ດຽວພາລຸງຂຶ້ນໄປເບິ່ງແດ່ແມ່. ເຮົາຂຶ້ນໄດ້ບໍ່ເຮືອນ? ເຮົາຂຶ້ນໄດ້ບໍ່? ໄດ້ເນາະ. ໂດຍ ພີ່ນ້ອງເອີຍ ດຽວ ພາພີ່ພານ້ອງຂຶ້ນໄປ ເພິ່ນເກັບອັນວ່າເງິນກ່ອນພີ່ນ້ອງເນາະ. ໂດຍ ໄປເບິ່ງຄັງເງິນນ້ອງໃຈດີກ່ອນພີ່ນ້ອງເນາະ. ໂດຍ ມີແຕ່ວ່າຊິຂຶ້ນໄປອັນວ່າເບິ່ງອັນນີ້ກ່ອນ ຂໍອະນຸຍາດຂຶ້ນເຮືອນເດີ. ໂອ້ ມືດແທ້ເນາະ. ໂດຍ ໂອ້ ໂດຍ ເອົາ ສະບາຍດີເດີພໍ່ເດີ ສະບາຍດີ. ໃຈດີ ໃຈດີ ມາໃນພີ້ເນາະລູກ ມາ ມານັ່ງພີ້ ມານັ່ງກັບປະຕູພີ້ມາ. ປາດໂທ້ ໂດຍ ມາພີ້ ມາພີ້ ນັ່ງທາງນີ້ລູກ ນັ່ງທາງນີ້ ນັ່ງທາງນີ້ ນັ່ງທາງນີ້ເດີ. ໂດຍ ໜັກແທ້ໜັກວ່າ. ເຮືອກະປຸກນີ້ເຕັມເລີຍ. ພໍ່ ວ້າ ບໍ່ໄດ້ນ້ອຍໃຈລະຫວາ ລູກຫຼານໄດ້ ພໍ່ບໍ່ໄດ້ນຳເຂົາຈັກເທື່ອນີ້ ນ້ອຍໃຈຢູ່ບໍ່? ໂອ້ ບໍ່ໄດ້ຄ່ອຍໃຈເລີຍ ບໍ່ໄດ້ຄ່ອຍເນາະ. ປ້າ ພີ່ນ້ອງເອີຍ ຍັງເຕັມແລ້ວບໍ່ນັ້ນນະ? ຍັງ ເຫັນໜ້າເຫັນຕາກັນກໍທຳໄດ້ແລ້ວ. ໂອ້ ຜູ້ໜ້າພັບ ບໍ່ຢາກແບ່ງໃຫ້ພໍ່ຕູ້ແດ່ບໍ່ນ້ອຍ? ແບ່ງຢູ່ບໍ່? ແບ່ງເທົ່າໃດກໍ ໃຫ້ແສນດຽວ. ໂອ້ຍ ຄ່າຢາສູບພໍ່ຕູ້ກໍບໍ່ພໍ ໃຫ້ແສນດຽວ. ເວົ້າແທ້. ໃຫ້ແສນດຽວນະ. ໃຈດຳເຈົ້ານະ. ໄດ້ເບິດແລ້ວກະໃຫ້ພໍ່ຕູ້ແດ່ ຊື້ເຂົ້າກິນແດ່. ໂດຍ. ອັນນີ້ໃຫ້ພໍ່ຕູ້ຊື້ຢາສູບກິນ. ເປັນເດັກນ້ອຍທີ່ແບບວ່າບໍ່ເຄີຍພໍ້ເງິນ 4-5 ລ້ານ ພີ່ນ້ອງເອີຍ ແບບ ໂອ້ຍ ຫູດັງນີ້ພີ່ນ້ອງເອີຍ ໄລ່ຄວາຍເຂົ້າໄດ້ເປັນໂຕ ດີໃຈຫູດັງປຶງ. ເບິ່ງຕິລະ ພຸ້ນນະ. ທາງນີ້ກະ ໂອ້ ຜູ້ໃດ ມີສອງຄົນຍິ້ມແຂວແຫ້ງ ຜູ້ໜຶ່ງນີ້ຍິ້ມບໍ່ຄ່ອຍເປັນປານໃດ ຜູ້ໜຶ່ງນີ້ ເອີ ນະ ໂອ້ ໂດຍ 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 ບໍ່ໄດ້ຄຽດລະວ່າລູກລະ ບໍ່ໄດ້ຄຽດເນາະ. ໂດຍ ຢ່າຄຽດເດີເຮີຍ ຢ່າຄຽດໃດ. ໂດຍ ບໍ່ຄຽດດອກ ດຽວພໍ່ລຸງຊິຊື້ລົດຖີບໄຟຟ້າມາໃຫ້ຫຼານເດີ. ຜູ້ນີ້ກໍມີ. ຜູ້ນີ້ກໍມີ. ເອົາ ມີກະເພິ່ນເວົ້າຢູ່ ແຂ່ງຫຍັງກະແຂ່ງໄດ້ເນາະພໍ່ເນາະ ແຂ່ງວາດສະໜາແຂ່ງບໍ່ໄດ້ເນາະພໍ່ເນາະ. ໂດຍ ຊ່າງເວົ້າຫຼາຍ ວາດສະໜາໃຜວາດສະໜາມັນໄດ໋ນ້ອຍເອີຍ. ເຈົ້າບໍ່ໄດ້ກໍບໍ່ເປັນຫຍັງດອກ ເຈົ້າມີໝູ່ຢູ່ເດ້ ສາວກອງມີເດ້ ຍັງບໍ່ມີຄືກັນ. ກອງມີກໍບໍ່ໄດ້ໄດ້ນຳເຂົາເດ້ ກອງມີກໍໄດ້ ສອງຄົນເດ້ບໍ່ໄດ້ເນາະ. ເອົາ ຫາຍໃຈໃຫຍ່ແລ້ວບັດນີ້ນ້ອງເອີຍ ເລີ່ມຫາຍໃຈໃຫຍ່ແລ້ວ. ໂດຍ ເອົາ ທາງນີ້ກິນຫຍັງກະແຊບເບິດມື້ມື້ນີ້ພີ່ນ້ອງເອີຍ ທາງນີ້ນະ ກິນອີ່ຫຍັງກະແຊບ ກິນອີ່ຫຍັງກະແອມມື້ນີ້. ກິນໝົດເລີຍ ຂະໜົມບໍ່ກິນ. ໂດຍ ໃສ່ເບິ່ງຢູ່ ເບິ່ງຢູ່ ໃນຫັ້ນຍັງເຫຼືອຫຼາຍຢູ່ບໍ່ນະ? ປາດໂທ້ ໂອ້ ໂອ້ ແລ້ວຢາກແບ່ງໃຫ້ພໍ່ຕູ້ແສນດຽວເນາະຕູ້ເນາະ ເນາະພໍ່ເນາະ. ຈະວ່າບໍ່ ຊິໃຫ້ພໍ່ຕູ້ແສນດຽວວ່າຊັ້ນວ່າ. ອ່ະ ຢ່າງຂີ້ຮ້າຍກະກັບແມ່ຕູ້ຊະ ຄືລ້ານໜຶ່ງຊະ ອັນນີ້ໂລດໃຫ້ ຜູ້ ຜູ້ ເງິນກູເຕ້ຍໜຶ່ງໄດ໋. ເອີ ໂດຍ ໂດຍ ບໍ່ຈະດີ ແສນສີ່ ນາຍ 70. ໂອ້ ຈິດນີ້ລະແສນສີ່ເນາະ ຂ້ອຍຈິດນີ້ລະ 70. ໂອ້ ໂດຍ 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 ປາດ ຊື້ໄວ້ນີ້ ຫາແຕ່ຊຸມລຸງເຂົ້າມານີ້ບໍ່ ຊື້ໄວ້ລູກຫຼານນີ້ນະ? ຕະກີ້ບໍ່ທັນໄດ້ຊື້ໄວ້ບໍ່? ຊື້ເລີຍ. ໂອ້ ຊື້ໂຕໝູໂຕນີ້ໂຕເທົ່າໃດນີ້ນະ? ໂຕ 50. ໂຕລະ 50. ມາຊາວຊື້. ເອີ ໂຕໝູໂຕລະ 50 ບໍ່ລູກ? ອ້າວ ພໍ່ລຸງຂໍຊື້ມາ 5 ລ້ານມາຕອນນີ້ມາ. ມາຊາວຊື້ໃຫ້. ຊ່ອຍມາ ພໍ່ລຸງຊື້ມາ ພໍ່ລຸງຂໍຊື້ມາ ມາ ຂາຍບໍ່ 5 ລ້ານມາ. ເອົາເງິນອອກ. ເອົາເງິນອອກ ໃຜຊິກ້າຊື້ນະພໍ່ເນາະ. ເອົາ ໃຫ້ 10 ລ້ານ. ຮະ? ໃຫ້ 10 ລ້ານ 10 ລ້ານ. ໂອ້ຍ ໂຕກະໂພດ ເຫັນວ່າກັນເນາະ. ອ້າວ ຫຼາຍເດ້ນີ້ນະ. ຮະ? ຫຼາຍກະຫຼາຍນະ ພໍ່ລຸງບໍ່ກ້າຊື້ດອກ ຮອດ 10 ລ້ານ ຂາດທຶນແນ່ໆແຫຼະ. ໄປ ໂຕຍັງບໍ່ຍືດຍ້ອນບໍ່ໄດ້ເບິດນີ້ນະ. ຊື້ຂອງຫຼານຈ້ະ ລ້ານດຽວໄດ້ແລ້ວນະ ຕອນນີ້ຍັງບໍ່ມີເງິນ ເລີຍ. ໂຕເນາະ. ໃສຫຼານໆນອນໃສນີ້? ຫຼານນອນໃສ? ສຸເຈົ້ານອນໃສ? ນອນເຮືອນ? ຮະ? ນອນນີ້ ນອນໂຮງງານ ນອນໂຮງງານ. ບໍ່ ຄັນສົມມຸດວ່າມານອນເຮືອນນີ້ນະລູກ ມານອນເຮືອນ ນອນວັນນີ້ ກອງມີນອນໃສຊະ? ກໍວັນນີ້ໝົດ ນອນນີ້. ອັນນັ້ນ ບ່ອນອີ່ພໍ່ອີ່ແມ່ບໍ່? ມີບ່ອນພໍ່ເຖົ້າ ບ່ອນນັ້ນນະແມ່ເຖົ້າ. ອໍ ໂດຍ ໂດຍ ໂດຍ. ເຮືອນນ້ອງເພິ່ນນະບໍ່ໄດ້ມີໄຟຟ້າເດ້ພີ່ນ້ອງເອີຍ ມືດຈື່ຄືຢູ່. ໂດຍ ກະຕຸນໃຜຊະຢູ່ພຸ້ນນະ? ກະຕຸນໃຜສອງໂຕນະ? ເອົາ ວ່າບໍ່ເຄີຍໄປທ່ຽວງານ ຄືໄດ້ກະຕຸນມາ? ເຂົາຊື້ໃຫ້ນ້າບ່າວ ນ້າບ່າວໃຫ້ລາວ ນ້າບ່າວພຸລາຫັ້ນ. ອໍ ນ້າບ່າວໄປທ່ຽວງານ ນ້າບ່າວໄດ້ກະຕຸນມາໄດ້ໃຫ້ເອື້ອຍ. ໂດຍ ໃຫ້ເອື້ອຍ ແລ້ວກະໂດນຜູ້ສາວ ຜູ້ສາວອັນນັ້ນ ຜູ້ສາວທີ່ຍັງ ຜູ້ສາວໂດນ. ເອີ ໂດຍ ໂດຍ ເອີ ໂຕຢ່າເວົ້າຫຼັງຫຼາຍເດີ ອັນວ່າຈະດີເດີ ວ່າໂຕໄດ້ເງິນ 5 ລ້ານນີ້ນະ ສາວໂຕນ້ອຍໃຈເດີ. ແຕ່ມີຢູ່ຄົນໜຶ່ງແບບວ່ານ້ອຍໃຈແຮງຕອນນີ້ ແບບເວົ້າຫຍັງກໍບໍ່ຄ່ອຍເປັນປານໃດ. ເອົາ ເປັນຫຍັງ ຄັນວ່າຢູ່ດີມີແຮງ. ໂດຍ ເຫັນໜ້າຕາ ນ້ອຍໃຈ ບໍ່ໄດ້ນ້ອຍໃຈ. ໂດຍ ເອົາເນາະ ອັນນີ້ກະເຕັມແລ້ວ ເຕັມແລ້ວ ພີ່ນ້ອງເອີຍ ເຕັມແລ້ວສົງໄສ. ອໍ ພຸ້ນນະ ໂອ້ ໂຕໝູກິນຫຼາຍ ທ້ອງຈົນຊິແຕກແມ່. ເຮົາຖາມວ່າແບ່ງໃຫ້ແມ່ຕູ້ເທົ່າໃດນາງ? ແສນໜຶ່ງ ພໍ່ຕູ້ໄດ້ສະແສນໜຶ່ງ. ເຮົາວ່າ ປາ ພຸ້ນນະ ຕັ້ງບໍ່ເປັນຕາລ້ຽງອີ່ຫຼີໄດ໋ນີ້ໄດ໋ ບໍ່ເປັນຕາລ້ຽງໄວ້ ປ່ອຍໃຫ້ໄປນອນຂ້າງທາງພຸ້ນນະແມ່. ໄປ ເຮົາວ່າໄປ. ເຈັດ ແປດ. ໃຈລູກເອີຍ. ໂດຍ ໃຫ້ລູກຫຼານເຮົາ ເນາະ. ເຕັມເລີຍ. ແລ້ວໝູໃຫຍ່ໆ ຊັ້ນວ່າ. ໂອ້ ທຸບບາດໜຶ່ງນີ້ສ້າງເຮືອນໄດ້ເປັນຫຼັງພຸ້ນແຫຼະ ຄັນໝູໃຫຍ່ປານນັ້ນນະ. ອັນນີ້ນະ 8 ລ້ານນີ້ ລຸງຊິຊື້ບໍ່ 8 ລ້ານ? 8 ລ້ານ 8 ລ້ານ ລຸງບໍ່ຊື້ 8 ລ້ານ ຊື້ມັນບໍ່ໄດ້ກຳໄລ. ມີແຕ່ 5 ລ້ານເນາະ. ປະມານ 7 ລ້ານໄປ ລຸງຊື້ຢູ່ 7 ລ້ານ. ຊື້ຂອງຫຼານຊະ. ບໍ່ແລ້ວ ໂຕນີ້ຍັງເຫຼືອຢູ່ ບໍ່ກ້າຊື້ 7 ລ້ານກໍບໍ່ກ້າຊື້. ຂອງຂ້ອຍນີ້ຊື້ 7 ລ້ານ. ເຈົ້າຊື້ 7 ລ້ານບໍ່? ຈະຊື້ 7 ລ້ານ ຂ້ອຍໃຫ້ເຈົ້າ. ແຕ່ວ່າໃນກະ ລຸງບໍ່ກ້າຊື້ຂອງເຈົ້າ ເພາະວ່າມັນຍັງບໍ່ຮອດ 7 ລ້ານ. ລຸງຊື້ຂອງຫຼານຊະ ຂອງຫຼານໃນກະປຸກມີແຕ່ລ້ານດຽວ. ເຈົ້າຊິຂາຍເທົ່າໃດອະ? 5 ລ້ານ. ບໍ່ນະ ຂອງຄົນອື່ນບໍ່ຢາກຊື້ນະ ຢາກຊື້ຂອງໃຈດີດຽວນີ້ນະ. ຂອງໃຈດີນະ ລຸງຢາກຊື້ອີ່ຫຼີວ່າແທ້ ປຸດວ່າເປົ່າ. ມືດອີ່ຫຼີກໍລູກເອີຍ. ເນາະ ມືດອີ່ຫຼີເດ້ພີ່ນ້ອງເອີຍ ແບບວ່າໄຟຟ້າບໍ່ມີ. ບໍ່ມີ. ໄຟຟ້າບໍ່ມີ. ແມ່ ສົມມຸດວ່າກິນເຂົ້າຄ່ຳໆມືດໆ ເຮັດໃຫ້ໄດ້ກິນ ງຸ້ມກິນບໍ່ນີ້ນະ? ໂອ້ ງຸ້ມເອົາ. ງຸ້ມເອົາເນາະ. ໂດຍ. ໂດຍ. ກິນແຕ່ຫົວແລງ. ແມ່ຕູ້ມັນ ໂດຍ ເອົາ ສະບາຍດີເດີ ໂດຍ ໂດຍ. ອັນນີ້ເຮົາຍັງເວົ້າຢູ່ ເຮົາມາຂໍຊື້ໂຕໝູນີ້ 5 ລ້ານ ບໍ່ຂາຍເຮົານີ້ນະ. ໂອ້ຍ ລຸງກໍບໍ່ຢາກຊື້ຂອງຫຼານເນາະ ຂອງຫຼານມີແຕ່ດຽວ. ຂ້ອຍກໍຢາກໃຫ້ລຸງຊື້ ລຸງກໍບໍ່ຊື້. ບໍ່ ຢາກຊື້ຂອງໃຈດີຢ່າງດຽວນີ້ນະ. ໂດຍ ມັກສີນີ້ນະ ມັກສີນີ້ນີ້. ເອົາ ຂອງຫຼານກໍມີແຕ່ສີນີ້ນະ. ຂອງຫຼານມີສີນີ້ຫວາ? ຂ້ອຍຊື້ໃຫ້ ແຕ່ວ່າໃນກະປຸກນະບໍ່ມີເງິນເດ້. ຮະ? ໃນກະປຸກນະບໍ່ມີເງິນເດ້. ໂອ້ ຄ້າຂາຍມັນຕ້ອງມີກຳໄລລູກ ຄ້າຂາຍມັນຕ້ອງມີກຳໄລ. ຄ້າຂາຍບໍ່ມີກຳໄລໃຜຊິກ້າເນາະ. ມີແຕ່ເຈ້ຍ ໃນກະປຸກນະມີແຕ່ເຈ້ຍ. ໂອ້ ໜຶ່ງໜ້າກະປຸກໜ້າເກ່ງ ໃຈດີ ໃຈດີຫວາ? ບໍ່ມີເງິນຮອດ. ແນວໃດກໍຕາມເດີ ແນວໃດກໍຕາມເດີ. ເອົາໄວ້ດີໆເດີ ເອົາໄວ້ດີໆເດີ. ເຕັມເລີຍ. ໂອ້ ເຕັມເລີຍພີ່ນ້ອງເອີຍ ທ້ອງຊິແຕກແລ້ວອັນນີ້ນະ. ປ້າ ເນາະ ທ້ອງຊິແຕກເລີຍ ມີແຕ່ໃບແສນ. ອ້າວ ທາງນີ້ລູບໜ້າເລີຍ ທາງນີ້ນະ. ເອົາ ລຽກມາຢູ່ ມີບໍ່ຄາຖາລຽກເງິນນະ? ບໍ່ມີ. ມື້ອື່ນຕ້ອງເປັນຂອງເຮົາ ມື້ອື່ນຕ້ອງເປັນຂອງເຮົາເດ້ ໂຕກັບ ໂອ້ ຈົງ. ດຽວແມ່ ເຫັນອັນວ່າແບບນີ້ ລູກຫຼານແບບນີ້ກໍມີຄວາມສຸກບໍ່? ມີຄວາມສຸກ. ໂດຍ ມີຄວາມສຸກເນາະ. ສາທຸເດີ ເງິນນີ້ຂໍໃຫ້ເປັນຂອງເຮົາເດີ. ຢາກໄດ້ເງິນເປັນ 100 ລ້ານພຸ້ນເດ້. ລູກຫຼານໄດ້ທຸກສິ່ງທຸກຢ່າງກໍມີຄວາມສຸກແລ້ວ. ໂດຍເນາະ. ຖ້າເງິນຫຼານມີ 100 ລ້ານ ລາວຊິຊື້ ຊື້ຫຍັງ? ຊື້ຫຍັງ? ຊື້ເຄື່ອງ ລູກບໍ່ມີ ເຮັດເຮືອນ ເຮັດເຮືອນ ເຂົ້າກິນ ເຮັດເຮືອນແລ້ວຕັ້ງຮ້ານຂາຍເສື້ອຜ້າ. ອໍ ຄັນຊຸມລູກບໍ່ມານີ້ ເຂົ້າກິນກໍບໍ່ຄ່ອຍ ບໍ່ມີ. ດີໃຈທີ່ລູກມາຢູ່ນີ້. ແຕ່ລະປີ ແຕ່ລະປີເບິດຊຸປີບໍ່ແມ່? ເບິດຊຸປີເນາະ. ບໍ່ພໍກິນເນາະແມ່ເນາະ. ບາງທີກໍອົດ ບໍ່ມີເຂົ້າກິນ. ເຮືອນຫຼັງນີ້ນີ້ ພີ່ນ້ອງບໍ່ແມ່ມາຊ່ອຍເຮັດ ຫຼືວ່າແນວໃດນີ້ນະ? ໂດຍ ໂດຍ ພີ່ນ້ອງ ໂດຍ ລູກຫຼານມາເຮັດຊ່ອຍນະ. ໃຫ້ຄວາຍສອງໂຕກໍໃຫ້ເຂົາເລື່ອຍໄມ້. ຂາຍຄວາຍສອງໂຕໃຫ້ເຂົາເລື່ອຍໄມ້ໃຫ້. ຕັ້ງແຕ່ປີກ່ອນພຸ້ນ. ໂອ້ ແລ້ວກໍມາເກັບໄວ້ເນາະແມ່ເນາະ. ໂດຍ. ມາເກັບໄວ້ປີລະເລັກລະນ້ອຍ ຈັ່ງເປັນເຮືອນຫຼັງໜຶ່ງເນາະ. ໄດ້ເກີດຊ້ຳ. ຫຼັງນີ້ນະ ຕັ້ງແຕ່ຫຼານບໍ່ທັນໄດ້ເກີດຊ້ຳບໍ່ລູກ? ຍັງ ຍັງນ້ອຍ. ອໍ ໂດຍ ໂດຍ ເວົ້າງ່າຍກໍຄື ອັນນີ້ນີ້ຄືຫາແຕ່ເລີ່ມເຮັດນະພໍ່ເນາະ. ໂດຍ ໂດຍ. ທົ່ວຊິໄດ້ນີ້ກໍເກັບມາຈັກປີພໍ່? ໂອ້ຍ ໄດ້ຈັກປີແລ້ວ. ໂອ້ ເວົ້າງ່າຍວ່າ ໂອ້ ແຈ້ງນະພີ່ນ້ອງເອີຍ ຕັ້ງແຕ່ຄາວໄມ້ມີພຸ້ນແຫຼະເນາະແມ່ເນາະ. ໂດຍ ໂດຍ. ໄມ້ບໍ່ມີຄືຊຸມື້ນີ້ແຮງແລ້ວແຫຼະເນາະ. ແລ້ວ ແລ້ວ ບໍ່ມີໄມ້. ບໍ່ມີ. ຊຸມື້ນີ້ບໍ່ມີເລີຍ. ກໍເຈາະ ໂອ້ຍ. ໂດຍ. ພຸ້ນນະ ມີຄວາມສຸກຂະໜາດເລີຍຜູ້ນ້ອຍໆນີ້ເນາະ ບໍ່ປາກບໍ່ເວົ້າເນາະ. ໝໍນີ້ ມີແຕ່ໝູ່ລະລາ ລູກເອົາມານີ້ກໍມີຄວາມສຸກລະ ລູກຫຼານເຮົາ. ໂດຍ. ມັນດີໃຈຄູ່ຄົນລະ. ໂດຍ. ເວົ້າງ່າຍໆກໍຄືຊຸມເຮົາເຂົ້າມາຫານີ້ກໍ ລູກຫຼານບາງຄົນວ່າ ໂອ້ ເຮົາໄປໂຮງຮຽນ ຄົນອື່ນເວົ້າວ່າ ຄົນຂີ້ທຸກ ເຮົາວ່າ ເອົ້າ ເວົ້າກໍເວົ້າຕິ ເຂົາເຈົ້າຢາກເວົ້າ ເຮົາວ່າເນາະແມ່ເນາະ. ແມ່ນໆ ເນາະພໍ່ເນາະ. ແມ່ນໆ. ຄືເຂົາອິດສາເຮົາ ເຂົາຢ້ານລື່ນເຮົາຊີ້ນະພໍ່. ແມ່ນໆ. ແລ້ວເຂົາກໍເວົ້າໃຫ້ເຮົາເສຍໃຈ ເວົ້າໃຫ້ເຮົານ້ອຍໃຈຊີ້ນະແມ່ເນາະ. ແມ່ນໆ. ເວົ້າງ່າຍຄືພໍ່ຄືແມ່ ຄືລູກຄືຫຼານ ບໍ່ໄດ້ໄປປຸ້ນໄປຈີ້ໃຜ ເຮົາວ່າບໍ່ໄດ້ລັກໄດ້ເລັມໃຜ. ຊຸມເຈົ້າຢາກອາຍຫຍັງລູກ ເຮົາວ່າເນາະ. ເຮົາມາກໍຄືຊີ້ແຫຼະ ແບບວ່າຄືຜູ້ໃຫຍ່ໃຈດີເພິ່ນຮັກແພງ ຫຼືວ່າຜູ້ໃຫຍ່ໃຈດີເພິ່ນເຫັນແຫຼະ ເພິ່ນອະລຸຕົນ ເພິ່ນຢາກໃຫ້ໄດ້ໃຫ້ມີ ເພິ່ນກະສົ່ງມາໃຫ້ເນາະແມ່ເນາະ. ໂດຍ. ອ້າວ ເຮົາບໍ່ໄດ້ໄປປຸ້ນໄປຈີ້ ເຮົາບໍ່ໄດ້ໄປລັກໄປຂໍໃຜເນາະພໍ່ເນາະ. ແມ່ນ. ຄັນວ່າເຮົາໄປລັກໄກ່ ລັກເປັດໝູ່ນະ ໝູ່ຈັບໄດ້ນະ ເປັນຕາອາຍແບບນັ້ນນະ. ໂດຍ ເຮົາຂີ້ລັກຂີ້ເລັມ ໝູ່ເວົ້າຫຍັງກະຖືກຂອງໝູ່ຫັ້ນນະ. ອັນນີ້ໃຄແດ່ ບອກຫຼານແຕ່ລະຄົນນັ້ນ ຂ້ອຍວ່າໝູ່ຢາກເວົ້າແນວໃດກະຢ່າຫຼານເອີຍ. ໂດຍ ອາຍຫຍັງກະທຸກຍາກ ອາຍຫຍັງ. ໂດຍ ເຂົາເວົ້າຫຍັງ ຢ່າໄປຄຽດແຄ້ນເຂົາ. ໂດຍ ເຂົາເວົ້າແນວໃດກະແລ້ວແຕ່ເຂົາ. ເຈົ້າ ຄັນວ່າເຮົາຢູ່ດີກິນດີກະຢ່າ. ໂດຍ ມີຜູ້ມາຮັກມາແພງຍັງດີເນາະພໍ່ເນາະ. ໂດຍ ແມ່ນ ຄືຊຸມື້ນີ້ແຫຼະ. ໂດຍ ໃຄກວ່າໝູ່ອິດສາບັງບຽດເຮົາແລ້ວ ມັນບໍ່ຄັກນະພໍ່ເນາະ. ແມ່ນໆ ຖືກລູກ. ອ້າວ ອີ່ຫຼີເດ້ພີ່ນ້ອງເອີຍ ເພິ່ນວ່າຄົນຮັກນີ້ຍັງດີກວ່າຄົນຊັງແດ່ເນາະແມ່ເນາະ. ໂດຍ ເອົາ ອີ່ຫຼີພີ່ນ້ອງເອີຍ ຄືມາແບບນີ້ແບບວ່າຄືໜຶ່ງຄອບຄົວຂອງຫຼານໆ ຫຼືວ່າຂອງນ້ອງ ຂອງພໍ່ຕູ້ແມ່ຕູ້ນີ້ ດຸໝັ່ນ ເວົ້າງ່າຍໆຊະແຫຼະ. ທາງອ້າຍເພິ່ນກະຢາກຊົດຢາກຊ່ອຍ ທາງຜູ້ໃຫຍ່ໃຈດີເພິ່ນເຫັນແຫຼະ ວ່າລູກຫຼານເຂົາຕັ້ງມຸກຕັ້ງໃຈເຮັດວຽກເຮັດງານ. ໃສ່ເຮີ້ຍ ນີ້ມັນທ້ອງແຕກໄດ໋ ຈະດີ ໂຕນີ້ຍັດເຂົ້າຫຼາຍເລີຍລູກເອີຍ ມັນຊິແຕກໄດ໋ທ້ອງມັນນະ. ໃສ່ ໄຫ້ແລ້ວບໍ່ພໍ່ຕູ້ແມ່ຕູ້ນະ? ໂຕໄຫ້ແລ້ວບໍ່ພໍ່ຕູ້ແມ່ຕູ້ນະ? ໄຫ້ຍັງ? ເອົາ ຄືບໍ່ໄຫ້ຊະ? ເອົາ ໄຫ້ແມ້ ໄຫ້ແມ້ ໄວ້ໃຫ້ພໍ່ຕູ້ 100,000 ໃຫ້ແມ່ຕູ້ 100,000. ອ້າວ ເອົາ ຂອບໃຈ ຂອບໃຈ. 100,000 ປ້າ ເງິນ 5 ລ້ານ ໃຫ້ພໍ່ຕູ້ກັບແມ່ຕູ້ຄົນລະແສນ ຈັ່ງບໍ່ເປັນຕາລ້ຽງໄວ້ດີເດ້ພີ່ນ້ອງເອີຍນະ. ຖ້າເປັນລູກເປັນຫຼານລຸງ ລຸງເອົາໄປໂພດແລ້ວ ອີ່ຫຼີ ລຸງເອົາໄປໂພດອີ່ຫຼີ. ຄັນເປັນລູກເປັນຫຼານລຸງນີ້ນະ ເກັບໄວ້ນຳເດີ ໄວ້ໄປໂຮງຮຽນນະເດີ. ດຽວມື້ອື່ນເຊົ້າມາບໍ່ມີແລ້ວ ໄປຊິທຸບຕົວໝູຊ້ຳນະຫາ. ຄັນວ່າເວົ້າພື້ນຢູ່ໃຫ້ລູກຟັງ ເພາະວ່າພໍ່ຕູ້ແມ່ຕູ້ລ້ຽງຫຼານນີ້ ບັດຫຼານລ້ຽງພໍ່ຕູ້ແມ່ຕູ້ບໍ່ເຖິງ ບໍ່ຄືພໍ່ຕູ້ແມ່ຕູ້ລ້ຽງ. ແນວມັນແຫຼະ ຄວາມຮັກມັນຕ່າງກັນພໍ່. ມັນຕ່າງ ຄືແບບວ່າເຮົາອາຍຸຫຼາຍແລ້ວ ເຮົາຮັກລູກຮັກຫຼານເນາະແມ່ເນາະ. ໃດກໍຕາມ ຄືແລ້ວວ່າໃຫ້ລູກຫຼານມີຄວາມສຸກແລ້ວແຫຼະ. ໂດຍ ແມ່ນລະ ເວົ້າງ່າຍກໍຄືເຮັດ ໃຫ້ມັນໃຫຍ່ກໍແລ້ວ. ໂດຍ ເວົ້າແນວໃດກໍຄືແບບວ່າເຮົາໃຫ້ເຂົາມີຄວາມສຸກ ໃຫ້ເຂົາມີຄວາມສະບາຍໃຈນະພໍ່ເນາະ. ແມ່ນໆ ຄືເຮົາແບບວ່າລ້ຽງເຂົາມາ ຢາກໃຫ້ເຂົາສະບາຍອົກສະບາຍໃຈ ແນວໃດທີ່ແບບວ່າມັນດີຕໍ່ບ້ານເມືອງ ດີຕໍ່ຄອບຕໍ່ຄົວ ເຮັດເອົານະພໍ່ເນາະ. ໂດຍໆ ຄັນແມ່ນວ່າໄປຫວັງບຽດຄົນອື່ນຊີ້ນະພໍ່ ແບບໄປລັກໄປເລັມ ຫຼືໄປອັນນີ້ຂອງອື່ນ. ໂອ້ ພີ່ນ້ອງ ປ້າ ເອົາໄວ້ໝູແລ້ວພຸ້ນ ປ້າໂຕ. ໂດຍ ໂອ້ ສຽງຫົວ ລຸງບໍ່ໄດ້ຂຶ້ນມາຖ່າຍຕອນເວັນນີ້ພີ່ນ້ອງເອີຍ ອັນວ່າຕອນເພິ່ນໄຫ້ ຕອນເພິ່ນຄຽດນ້າສາວເພິ່ນນະ ແລ່ນຕຸໆໆໆຂຶ້ນໄປ. ເວົ້າຫຍອກ. ໂດຍ ຖຽງກັນໄປຮຽນນະ. ໂດຍ ຄັນເຈົ້າບໍ່ຢາກໄປຮຽນນະ ໃຫ້ຊື່ໃຫ້ໃຈດີເລີຍ. ໂດຍ ໂດຍ ໃຫ້ລ້ຽງເນາະ. ເພິ່ນກໍຄຽດນ້າສາວເປັນຟືນເປັນໄຟລະບາດທີນີ້ນະ. ເຫັນລຸງເມື່ອກີ້ນີ້ ລຸງເຮົາຂໍໂທດລຸງເດ້ ນັ້ນ. ມັນເວົ້າຜູ້ດຽວມັນກໍມັນເປັນ. ໂດຍ ມັນເວົ້າຜູ້ດຽວເປັນເນາະ. ມັນບໍ່ເປັນເວົ້າ. ເຮັດຫຍັງນະນາງ? ໂອ້ຍ ຢ່າເວົ້າເລື່ອງເງິນແມ່ ດຽວລູກສາວເຈົ້າຂຶ້ນມາ ດຽວລາວຊິນ້ອຍໃຈ. ນ້ອຍໃຈບໍ່ນາງ? ໂອ້ ໂຕຢ່າມາເວົ້າເບິ່ງວ່າ ເຮົາເວົ້າບຸນໃຫ້ລະຜູ້ລະແສນ ລະເອົາເງິນ. ໂອ້ ໂດຍ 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 ໃຫ້ລາວ. ໃຫ້ນ້າສາວລ້ຽງ ນ້າສາວລ້ຽງເຮົາຕັ້ງແຕ່ນ້ອຍໆ ໃຫ້ຕອບແທນດ້ວຍ 100,000. ແສນດຽວ ລ້ຽງແຕ່ນ້ອຍໆ ຕອບແທນນ້າສາວໃຫ້ 100,000 ວ່າຊັ້ນວ່າ. ໂອ້ຍ ຖ້າເປັນລຸງນະ ລຸງໄປໂພດຂ້າງທາງໄດ້ເກົ້າແລ້ວ. ໄປໄດ້ໃສກໍໄປນະ ໄລ່ໄປເລີຍ ບໍ່ຕ້ອງໃຫ້ນອນເຮືອນເລີຍ. ຜູ້ໄດ້ເງິນແລ້ວໄປນັ່ງກິນແຕງໂມງ່ວຍໆຢູ່ພຸ້ນ. ປ້າ ຕ້ອງບໍ່ຖາມເລີຍວ່າລຸງຢາກບໍ່ ຊັ້ນຊິບໍ່ຖາມເລີຍເນາະ. ໄປລີ້ກິນບໍ່ໄດ້ຖາມເລີຍ ພໍ່ຕູ້ແມ່ຕູ້ຢາກບໍ່. ໂອ້ ແຕ່ງບໍ່ເປັນຕາລ້ຽງໄວ້ ແມ່ຕູ້ ເອົາໂພດໄປ ແມ່ຕູ້ ໄປ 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 ເອົາມືເຮືອນນຳພໍ່ນຳແມ່ເຂົາພຸ້ນນີ້ນະ. ໄປບໍ່ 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 ຢູ່ນຳພໍ່ນຳແມ່ ໄປບໍ່? ບໍ່ໄປ. ຄັນພໍ່ແມ່ມາຢູ່ນຳເດ້ຊະ. ມັນຄຽດໄດ້ພໍ່ມັນນະ. ບໍ່ມັກບໍ່? ບໍ່ມັກພໍ່ບໍ່ແມ່? ປະແຕ່ນ້ອຍນີ້ ປະແຕ່ນ້ອຍ. ບໍ່ມັກບໍ່ລູກ? ພໍ່ຫຼານກັບລຸງໃຜຈະດີກວ່າກັນ? ໂອ້ ເຈົ້າບໍ່ເຫັນລຸງ ເຈົ້າບໍ່ເຫັນລຸງຄຽດຊື່ດອກ. ເວລາລຸງຮ້າຍກໍຮ້າຍຄືກັນນະ ເວລາລຸງຮ້າຍກໍໄດ້. ລຸງບໍ່ມາເລີຍ. ບໍ່ແມ່ນວ່າບໍ່ມາ ຄັນສົມມຸດວ່າລຸງໃຫ້ໄປໂຮງຮຽນນີ້ບໍ່ໄປນີ້ນະ ອີ່ຫຼີ. ລຸງຮ້າຍອີ່ຫຼີນີ້ ເພາະວ່າຮ້າຍເພາະຫຍັງ? ເພາະວ່າຢາກໃຫ້ລູກຫຼານສະບາຍເວລາໃຫຍ່ມາ. ເຮົາ ເວລາເພິ່ນບອກນະ ບໍ່ແມ່ນວ່າເພິ່ນນີ້ດອກ ຕ້ອງຫຼານຕ້ອງຟັງ. ສົມມຸດວ່ານ້າບ່າວນ້າສາວບອກວ່າຕ້ອງຮຽນ ຄືເຮົາມີໂອກາດຮຽນແລ້ວ ເຮົາກໍຕ້ອງຮຽນນະ. ໄດ້ຍິນບໍ່? ເປັນບໍ່ເປັນກໍສົມມຸດວ່າກັບມາແລ້ວແຕ່ງກິງກັບລ້ຽງສອນ ເຈົ້າກໍບໍ່ຕ້ອງຖຽງເພິ່ນ ເຮົາບໍ່ເປັນສ່ຳເພິ່ນ ກໍຕ້ອງຟັງ. ບໍ່ແມ່ນວ່າ ໂຕບໍ່ມີຄົນເອົາໃຈເລີຍ ໂຕຕ້ອງໃຫ້ຄົນອື່ນເອົາໃຈໂຕຕະຫຼອດ ຕະຫຼອດກໍບໍ່ໄດ້ເລີຍ. ບໍ່ຮຽນລະບໍ່ຮຽນ ເຂົ້າບ່ອນຢ່າງດຽວ ບອກໄວ້ເລີຍວ່າບໍ່ເປັນແທ້ໆແຫຼະ. ຈົບ ມ.7 ນີ້ ລຸງບອກເລີຍວ່າໂຕນະ 30 ປີຈັ່ງຈົບ ມ.7 ນະ. ໄດ້ຍິນບໍ່? ຢ່າບອກໄດ້ ຈະເປັນຄືນ້າສາວ ນ້າສາວ ຫຼືວ່ານ້າສາວເນາະ. ແມ່ແຕງກິ່ງເນາະ ແມ່ແຕງກິ່ງນີ້ນ້າສາວບໍ່? ໂດຍ ຕອນນ້າບ່າວມາຈີບເອົາ ຕອນພໍ່ແຕງກິ່ງມາຈີບ ລາວວ່າ ເຂົາຍັງອັນວ່າເອົາກະສອບເຂົ້າມາໃຫ້ໄປໂຮງຮຽນຢູ່ລາວວ່າ. ແມ່ນ. ຍັງນ້ອຍປານນັ້ນບໍ່ແມ່ ຕອນເພິ່ນເອົາຜົວ? ນ້ອຍ ສ່ຳລູກມັນນະ. ໂອ້ ສ່ຳແຕງກິ່ງ. ໂດຍໆ ເຮັດຫຍັງເຮີ້ຍນະ? ໂອ້ ໂດຍໆ ເບິ່ງ ເປັນໄງ ມາທາງພີ້ກ່ອນ. ເຮົາຍ່າງໄປໄດ້ບໍ່ພໍ່? ໄດ້ເນາະ. ໂດຍໆ ຢ້ານວ່າເພິ່ນຖືຫັ້ນນະ. ບໍ່ໄດ້ ຍ່າງບໍ່ໄດ້. ຮະ? ເປັນຫຍັງຄືຍ່າງບໍ່ໄດ້? ເອົາ ສະບາຍດີເດີນາງເດີ. ສະບາຍດີ. ປ້າ ອາບນ້ຳຮຽບຮ້ອຍແລ້ວເນາະ? ອາບແລ້ວ. ຕອນແລກປຶກສາກັບເພິ່ນວ່າຊິປຶກສາວ່າຊິສະໃພ້ຈະດີຈັ່ງໃດພີ່ນ້ອງເອີຍ. ລຸງບໍ່ມີເງິນໃຫ້ນ້ອງເພິ່ນ ຢ້ານນ້ອງເພິ່ນຄຽດ ຢ້ານນ້ອງເພິ່ນນ້ອຍໃຈຊີ້ນະ ກໍເລີຍບໍ່ເວົ້ານຳດອກວ່າ. ກິນບໍ່ຕົ້ມໄຂ່? ໂຕຕົ້ມເພື່ອໃຜກົກເດຍແທ້ນີ້ນະ? ຕົ້ມເພື່ອລຸງ. ໂອ້ ຕົ້ມຫຼາຍໂພດ. ຫຼາຍຄົນເດ້. ຮະ? ນ້ຳອັນນີ້ນີ້ຄືນ້ຳມັນວ່າໃນອັນວ່າອັນນີ້ບໍ່ນາງ? ນ້ຳຊື້ມາບໍ່ ຫຼືວ່າ ນ້ຳຕັກ ນ້ຳມັນວ່າເອົາມາແຕ່ພູເຂົານະ? ອໍ ໂດຍໆ ກິນນະບໍ່ໄດ້ກອງເດ້ເນາະແມ່ເນາະ? ບໍ່ໄດ້ກອງເດ້ແມ່ນບໍ່ນາງ? ເອົາ ໂຕເຮັດຫຍັງເຮີ້ຍນະ? ຮະ? ໃຊ້ໝູໂຕນະ ເບິ່ງໝູໂຕນະ. ໂຕຈະຂາຍເທົ່າໃດໝູໂຕນະ? 200,000. ຮະ? ເອົາມາແຕ່ໃສອັນນີ້ນະ? ປໍ ໃບໄມ້ດີ. ມັນຍັງບໍ່ທັນອີ່ມ. ມັນບໍ່ທັນອີ່ມບໍ່? ຍັງບໍ່ທັນອີ່ມເນາະລູກເນາະ. ຄັນໄດ້ຈັກ 5 ລ້ານ ອີ່ມບໍ່ ໄດ້ 5 ລ້ານນີ້? ອີ່ມບໍ່? ໄດ້ 5 ລ້ານອີ່ມບໍ່? ອີ່ມ. ນີ້ແຫຼະ ໂຮມໄປ ໂຮມໄປຫຼາຍ. ໄດ້ເທົ່າໃດພໍ່ເຈົ້ານະ? ໄດ້ເທົ່າໃດເກາະ? ໄດ້ 200,000 ນະ? ບໍ່ຮອດ. ໂອ້ຍ ເດືອນ 170,000 ພີ່ນ້ອງເອີຍ ໂຮມວ່າຊັ້ນວ່າ. ໂອ້ຍ ໂດຍໆ ບໍ່ແມ່ນໂຮມແລ້ວນັ້ນນະ ນັ້ນບໍ່ແມ່ນໂຮມແລ້ວ. ອັນນີ້ເດ ສາວເບົາລີເອົາໃຫ້ 2 ລ້ານ ອັນນັ້ນໃຫ້ພໍ່ຕູ້ກັບແມ່ຕູ້ເທົ່າໃດນີ້? ລືມໃຫ້ ລືມໃຫ້. ເອົາໃຫ້ແທ້ແມ່. ຢ່າລະໄມ ຢາກໃຫ້ແມ່ເກົ່າໃບເກົ່າ. ບໍ່ນະ ໃບໃໝ່ກໍໃຫ້ແຫຼະເນາະ ເຮົາຮັກເພິ່ນເນາະ. ເອົາໃຫ້ດີໆ ໃຫ້ດີໆ ໃຫ້ດີໆ ໃຫ້ເຈືອໆ ໃຫ້ເຈືອໆ. ເອີ ຊັ້ນແຫຼະລູກໆເນາະ ຕ້ອງມີແນວນ້ຳຈິດນ້ຳໃຈແບ່ງປັນປູ່ຍ່າຕາຍາຍ ເພິ່ນລ້ຽງເຮົາມາ ເຮັດໄຮ່ເຮັດສວນເມື່ອຍສ່ຳໃດເນາະພໍ່ເນາະ. ໂດຍ ພໍໄດ້ເຫັນວ່າຊື້ M100 ກິນ ພໍໄດ້ຊື້ຢາສູບ. ອັນນີ້ໄດ້ມາເທົ່າໃດກໍຫັນຫຼັງໃສ່ ຫັນຫຼັງໃສ່. ລືມ ລືມຫັ້ນແຫຼະ ນັ້ນແຫຼະ ບໍ່ເອົາໃຈໃສ່ກໍລືມນັ້ນແຫຼະ. ໃຫ້ຕະຫຼອດເດ້ ໃຫ້ຕະຫຼອດບໍ່? ເອີ ໂດຍໆ ເອົາ ໂອເຄ ໂອເຄ ເອົາ ໃຫ້ຢູ່ດອກ ໃຫ້ຢູ່ດອກ ໃຈດີຢູ່ດອກ ຈັກໜ້ອຍນ້ຳຕາພັງອີກແລ້ວຫັ້ນນະ. ໂດຍ ຍັງບໍ່ທັນອີ່ມບໍ່ລູກແມ່? ຍັງບໍ່ທັນອີ່ມບໍ່ລູກແມ່? ໂອ້ຍເນາະ ແມ່ນຄື ເອົາໄປຊອກຫຍັງຂອງຫຼານນະ ຕົວນີ້ເງິນເຂົາເຫ່ຍ ໂຕຊິເປັນໂທດອີກຫະ. ຍັງບໍ່ໄດ້ແກ້ໄຂ ຍັງບໍ່ໄດ້ນີ້ຢູ່ນະ ນີ້ນະ. ຫຼານມີແຕ່ເງິນນະ ຊາວເດ້ ເຮັດໄດ້ເນາະ. ຮະ? ແຕ່ວ່າຫຍັງເກາະ? ໝູນະ ຊາວຢູ່ໃສໝູ? ໃສໝູໂຕມີບໍ່ ໝູໂຕນະ? ຮະ? ບໍ່ມີເດ້ ໄດ້ເງິນມາແລ້ວ ບໍ່ເຄີຍເອົາໄປຢອດກະປຸກ ມີແຕ່ໄປໄຖສວນ ໄປປູກມັນເຮີ້ຍ. ຢາກຮູ້ວ່າໝູຢູ່ໃສ? ໃສ? ອັນໃດຢູ່ສວນມັນ ຢູ່ສວນມັນ. ເອີ ອໍ ນີ້ແບບວ່າລົງທຶນປີນີ້ເອົາປີໜ້າ. ອໍ ຮູ້ແລ້ວ ຮູ້ແລ້ວ ຮູ້ແລ້ວ. ໂດຍ ລົງທຶນປີນີ້ເອົາປີໜ້ານີ້ນະ. ໂດຍ ກິນໂລດລູກ ກິນໂລດ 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 ກິນໂລດ. ໂດຍ ບໍ່ນ້ອຍໃຈລະຫວານ້ອຍ ບໍ່ນ້ອຍໃຈບໍ່? ບໍ່ນ້ອຍໃຈ. ດຽວອັນວ່າ ອັນທາງລຸງຖາມແດ່ ພໍດີມີທາງອ້າຍໃຫຍ່ເພິ່ນຂຽນຈົດໝາຍມາຫາໂຕແຕ່ອາເມລິກາ ໂຕອ່ານອອກບໍ່? ອ່ານບໍ່ອອກ. ຊິໃຫ້ເຮັດແນວໃດຊະ? ໃຜຊິອ່ານໃຫ້ໂຕຟັງ? ໃຫ້ລຸງອ່ານໃຫ້. ໂອ້ໂຕໂຕ ລຸງອ່ານບໍ່ໄດ້ເປັນເດີ ຊິບອກໃຫ້. ເອົາ ລາວຝາກໄວ້ນີ້ແຫຼະ ລຸງໃຫ້ອັນວ່າ ທາງອັນວ່າ ອັນນ້ອງຕ້າ ສົ່ງໄປສະນີຂຶ້ນມາໃຫ້ລຸງແຫຼະ ມື້ອື່ນວ່າຊິມາມອບໃຫ້ໂຕໄດ້ມື້ອື່ນນະ. ບໍ່ຮູ້ວ່າອ້າຍລາວສົ່ງຈົດໝາຍຫຍັງມາ ວ່າລາວຊິຂຽນຫຍັງມາ. ອ້າຍຄືຄົນທີ່ວ່ານີ້ແຫຼະ ມອບເງິນໃຫ້ໂຕປູກມັນນີ້. ໂດຍ. ອ່ານບໍ່ເປັນບໍ່? ອ່ານບໍ່ເປັນ. ໄປຮຽນໃໝ່ແມ່ນາ ເຂົ້າ ປ.1 ໃໝ່ໄປ. ໂອ້ຍ ເຂົາ ເອົາຈົບ ມ.5 ຈັ່ງເອົາຜົວ ຢ່າງຫຍັງເຂົາກະ ຈົບ ມ.5 ຍັງເຖົ້າ ບໍ່ເຖົ້າແລ້ວ ຕອນນີ້ 21 ກະ 26 ແມ່ນບໍ່ລະ? ກະເຮົາບໍ່ຕ້ອງແຕ່ງໂຕຄືເດັກນ້ອຍ ເຮົາກະແຕ່ງໂຕເປັນຄຸນຄູເຮົາກະ. ເອົ້າ ລາວຂຽນເປັນໄດ້ ແຕ່ລາວອ່ານບໍ່ໄດ້ລາວ. ລາວຂຽນຄືໜັງສືເຮົາຢູ່ ແຕ່ລາວອ່ານບໍ່ໄດ້. ລາວເປັນຜູ້ໃຫຍ່ແລ້ວ ລາວຕ້ອງຮູ້ໜັງສື. ເບິ່ງ ມີຫຍັງ ຢາງຫຍັງໂບງ ຢາງໂບງ ຢາງໂບງ ລ້າງອອກບໍ່ນະ? ຕິດກັບອັນນັ້ນ. ລືມຖາມເລື່ອງຢາງໂບງ ຢາງໂບງນີ້ຄືເພິ່ນຈ້າງເຮົາມາຂູດແມ່ນບໍ່? ເຮົາມາຂູດ ເຮົາມາຂູດເອົາພື້ນ ບໍ່ໄດ້ຈ້າງ ເອົາແຕ່ພື້ນ. ອຶດປານນັ້ນສະເພາະພື້ນນະ ອຶດປານນັ້ນ. ຄືຢາງນີ້ເພິ່ນບໍ່ໄດ້ຈ້າງເຮົາວ່າກິໂລພັນ ສອງພັນ ບໍ່ໄດ້ຈ້າງເລີຍ? ບໍ່ໄດ້ຈ້າງ ຂູດໃຫ້ເຂົາ ຂູດໃຫ້ເຂົາ ເອົາພື້ນ ເຂົາເອົາເປືອກ ເຂົາເອົາໄມ້. ໂຕຊິຊື້ບໍ່? ດຽວເຮົາຊິແກ່ມາແຕ່ບ້ານເຮົາ. ນາເຮົາຫຼາຍທົ່ງຢູ່ ມີແຕ່ໄມ້ນາເຮົານະ. ເອົາເງິນມາແຕ່ໃສເດ້? ຮະ? ເອົ້າເນາະ ສະບາຍແທ້. ໂດຍ ລຸງໃຫ້ລະ ເອົ້າ ຫິວເຂົ້າບໍ່? ໂຕຫິວເຂົ້າບໍ່? ນ້ອຍໃຈໄດ້ກິນຫຼາຍເນາະ ນ້ອຍໃຈບໍ່ໄດ້ເງິນໄດ້ກິນຫຼາຍ ກິນເອົາ ກິນເອົາອັນນີ້ເນາະ. ໂອ້ ໝໍນີ້ ໂຕນະ ລຸງບໍ່ໄດ້ຢ້ານນ້ອຍໃຈປານໃດ ລຸງແຕ່ຢ້ານແຕ່ນ້ອຍໃຈພໍ່ແມ່ລາວບໍ່ໄດ້ຈັກເທື່ອ ຢາກມອບໃຫ້ລາວຢູ່ ແຕ່ບໍ່ໄດ້ມອບຈັກເທື່ອດຽວນີ້ນະ ສອງເຖົ້າລາວນີ້ ກໍຫາມາມອບແລ້ວເນາະ ຢ້ານເພິ່ນ ຮະ ເພິ່ນເສຍໃຈ. ເຮົາຊິເອົາໃສມາມອບໝໍນີ້ ຈັ່ງເປັນຈັ່ງໃດເນາະ? ຄັນຊັ້ນລະບໍ່ຕ້ອງຢ້ານ ເອົາຢ້ານແນ່ເນາະ ເນາະ ແບບວ່າບາງເທື່ອແບບນີ້ກະຢ້ານໂຕເສຍໃຈພ້ອມແນ່ນ້ອງ ແບບມອບເທື່ອດຽວໜຶ່ງ ຫຼານຈັກໜ້ອຍມອບ ຈັກໜ້ອຍມອບຢູ່ ຫຼານກໍໄດ້ ບໍ່ເສຍໃຈລະວ່າ ຢາກໄດ້ຢູ່ບໍ່ຖາມ? ໄດ້ ຢາກໄດ້ບໍ່? ຢາກໄດ້ບໍ່? ກໍຢາກໄດ້ເນາະ ຄັນວ່າຢາກໄດ້ແທ້ ຢາກໄດ້ເຮືອນນັ້ນ. ເມືອກໍໄດ້ ເອົາ ສະບາຍດີເດີ ສະບາຍດີ ສະບາຍດີ ໄປແລ້ວ ໄປແລ້ວພໍ່ເອີຍ ໂດຍ ໄປເດີພໍ່ເດີ ລູກສາວເຈົ້າຢາກໄດ້ເຮືອນ ໃຜຊິເຮັດໃຫ້ເຈົ້າໄດ້ ຫຼັງໃຫຍ່ປານນັ້ນ ໄປແລ້ວ ບາຍບາຍ ບາຍບາຍ. ບໍ່ກິນເຂົ້າບໍ່? ຮະ? ຕົ້ມໄຂ່ ກິນກໍໄດ້ ຄັນວ່າຕັ້ງໃຈອີ່ຫຼີລໍກໍໄດ້ ໃຫ້ມັນຕົ້ມຫຼາຍ ຕົ້ມເຜື່ອແດ່ ຕົ້ມເຜື່ອບໍ່? ໂອເຄ ໂອເຄ ໂດຍ ມື້ແລງນະ ລຸງຊິບອກນະ ໂຕຕ້ອງຫັດອ່ານໜັງສືນຳຫຼານໂຕ ເພາະວ່າໜັງສືຊິມາຮອດມື້ອື່ນ ຢ່າງໜ້ອຍໆກໍຕ້ອງອ່ານໄດ້ໂຕໜຶ່ງສອງໂຕເດີ ມື້ອື່ນເດີ ເອົາແທ້ເລີຍເຮີ້ຍ ເວົ້າແທ້ເດີນີ້ ເວົ້າແທ້ເດີ ໃຫ້ແຕ່ກິນກໍໄດ້ ໃຫ້ຮຽນສອນກໍໄດ້ ມື້ອື່ນນະ ໃຫ້ອ່ານຄຳແລກວ່າຂຽນມາ ຂຽນຈາກອາເມລິກາ ໂຕອ່ານໄດ້ແລ້ວກໍຈົບນະ ນີ້ນະ ທີ່ເຫຼືອໃຫ້ຫຼານອ່ານກໍໄດ້ ໂຕຈຳຄຳນີ້ໄວ້ເດີ ຄຳວ່າຂຽນຈາກອາເມລິກາ ໂຕເຂົ້າໃຈບໍ່? ໂຕຕ້ອງອ່ານໃຫ້ໄດ້ວ່າມັນຕ້ອງອ່ານແບບໃດ ໂຕໃດ ສະກົດແບບໃດເດີ ໂດຍ ເບິ່ງມື້ອື່ນຫັ້ນ ເບິ່ງມື້ອື່ນເນາະ ດຽວລຸງກໍຊິຂຽນ ລຸງກໍຊິຂຽນໃໝ່ກັບຫົວມາ ບັດໂຕຊິອ່ານແບບນັ້ນເດ້. ເອົາ ຖ້າເບິ່ງພີ່ນ້ອງ ຖ້າຫົວຄົນອັນນີ້ເດີ ພີ່ນ້ອງເດີ ມື້ອື່ນເດີ ໂດຍ ເວົ້າຫຍອກເດີນາງເດີ ຢ່າຄຽດເດີ ໂດຍ ເອົາ ໂອເຄເດີພໍ່ເດີແມ່ເດີ ສະບາຍດີເດີເຈົ້າ ໂດຍ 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 ເອົາ ພີ່ນ້ອງເອີຍເນາະ ອັນນີ້ກໍຂຶ້ນມາເບິ່ງເບື້ອງຫຼັງເພິ່ນ ພີ່ນ້ອງເອີຍ ອີຫຼ້າໃຈດີເນາະ ເພິ່ນເອົາເງິນຢ່ອນໃສ່ກະເປົາ ກະປຸກເງິນເພິ່ນ ໂອ້ຍ ພີ່ນ້ອງເອີຍ ເປັນຕາສະອອນ ຂໍຊື້ 5 ລ້ານກໍບໍ່ຂາຍ ວ່າຊັ້ນວ່າ. ເອົ້າ ສຳລັບຄລິບນີ້ກໍລຸງກໍກາບຂອບບຸນຂອບຄຸນ ຂອບມຸກຂອບໃຈທາງອ້າຍໃຫຍ່ໃຈດີເດີ ຫຼືວ່າຜູ້ລຸງໃຫຍ່ໃຈດີເຮົາ ເພິ່ນໄດ້ໃຫ້ລຸງມາເປັນສະພານບຸນໃຫ້ ຂອບມຸກຂອບໃຈຫຼາຍໆ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເນາະ ພີ່ນ້ອງເນາະ. ເອົ້າ ຂອບບຸນຂອບຄຸນຫຼາຍໆ FC ພີ່ນ້ອງໝົດສູ່ທ່ານເນາະ. ຄລິບນີ້ໄປແລ້ວ ພີ່ນ້ອງ ບາຍບາຍ ສະບາຍດີເດີ.